ໂຮມຊຸມນຸມໃຫຍ່ຄົບຮອບ 80 ປີ ສະເຫຼີມສະຫຼອງວັນການທູດລາວ. ວັນທີ 10 ຕຸລາ 2025 ທີ່ຫໍປະຊຸມແຫ່ງຊາດ ນະຄອນຫຼວງວຽງຈັນ ໄດ້ມີພິທີໂຮມຊຸມນຸມໃຫຍ່ ສະເຫຼີມສະຫຼອງວັນການທູດລາວ ຄົບຮອບ 80 ປີ 12 ຕຸລາ 1945 ຫາ 12 ຕຸລາ 2025. ໃຫ້ກຽດເຂົ້າຮ່ວມໂດຍທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ສປປ ລາວ, ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ, ມີບັນດາການນຳ, ອະດີດການນຳ, ບັນດາທູດ, ທູຕານຸທູດ, ພາກສ່ວນກ່ຽວຂ້ອງເຂົ້າຮ່ວມຜ່ານວິດີໂອອອນລາຍ ແລະ ເຊິ່ງໜ້າ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ກ່າວບາງຕອນວ່າ, ໃນພິທີໂຮມຊຸມນຸມໃຫຍ່ ສະເຫຼີມສະຫຼອງວັນການທູດລາວ ຄົບຮອບ 80 ປີ 12 ຕຸລາ 1945 ຫາ 12 ຕຸລາ 2025 ແມ່ນມີຄວາມໝາຍຄວາມສຳຄັນ. ຕະຫຼອດໄລຍະ 80 ປີຜ່ານມາ, ວຽກງານການທູດໄດ້ກາຍເປັນສ່ວນໜຶ່ງທີ່ສຳຄັນໃນການນຳພາປະເທດຊາດໄປສູ່ຄວາມຈະເລີນກ້າວໜ້າ ແລະ ປະກອບສ່ວນເຂົ້າໃນບັນດາຜົນສຳເລັດອັນສະຫງ່າງາມຂອງປະເທດຊາດ, ນັບແຕ່ໄລຍະຕໍ່ສູ້ກູ້ຊາດ ຈົນເຖິງໄລຍະປົກປັກຮັກສາປະເທດຊາດ. ນະໂຍບາຍການຕ່າງປະເທດແມ່ນຖືກກຳນົດອອກເພື່ອຮັບໃຊ້ວຽກງານການທູດ ແບບພາວະວິໄສ ກໍຄືແທດເໝາະກັບສະພາບການພາຍໃນ, ພາກພື້ນ ແລະ ສາກົນ ໃນແຕ່ລະໄລຍະ, ເພາະແນໃສ່ການສ້າງສະພາບແວດລ້ອມແຫ່ງສັນຕິພາບ ແລະ ສະຖຽນລະພາບ ແລະ ຍາດແຍ່ງເອົາຜົນປະໂຫຍດສູງສຸດມາໃຫ້ປະເທດຊາດ. ປັດຈຸບັນ, ການພົວພັນການຕ່າງປະເທດ ບໍ່ພຽງແຕ່ຕິດພັນກັບການພົວພັນທາງດ້ານການເມືອງ, ຄວາມໝັ້ນຄົງເທົ່ານັ້ນ, ແຕ່ຍັງຕິດພັນກັບວຽກງານເສດຖະກິດທີ່ເອີ້ນວ່າ ການທູດເສດຖະກິດ, ແນໃສ່ການຄົ້ນຄວ້າຂົນຂວາຍການຄ້າຂອງຕ່າງປະເທດ, ເພື່ອແນໃສ່ການສ້າງເສດຖະກິດຂອງປະເທດຊາດ, ກໍຄືການສ້າງສາພັດທະນາປະເທດຊາດ ແລະ ຫຼຸດພົ້ນສະຖານະພາບປະເທດດ້ອຍພັດທະນາ ຕາມເປົ້າໝາຍທີ່ກຳນົດໄວ້ໃນປີ 2026. ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ກ່າວບາງຕອນວ່າ, ວັນທີ 12 ຕຸລາ 1945 ບໍ່ພຽງແຕ່ເປັນວັນການທູດລາວເທົ່ານັ້ນ, ແຕ່ຍັງມີຄວາມໝາຍອັນໃຫຍ່ຫຼວງສຳລັບຊາດລາວເຮົານັ້ນ ຄືວັນປະກາດເອກະລາດຂອງຊາດລາວ ເປັນຄັ້ງທຳອິດໃນປະຫວັດສາດຂອງການເປັນຊາດລາວ, ເຊິ່ງກ່ອນໜ້ານັ້ນ ລາວເປັນປະເທດທີ່ສູນເສຍເອກະລາດ ແລະ ບໍ່ມີອຳນາດອະທິປະໄຕ, ເນື່ອງຈາກລາວເຄີຍເປັນແຕ່ປະເທດຫົວເມືອງຂຶ້ນ, ເມືອງສວຍ ຂອງປະເທດອື່ນມາຫຼາຍຮ້ອຍຫຼາຍພັນປີ. ມາຮອດວັນທີ 12 ຕຸລາ 1945 ເຫດການປະຫວັດສາດກໍໄດ້ກຳເນີດຂຶ້ນຄື ລັດຖະບານອິດສະຫຼະໄດ້ປະກາດອອກສູ່ໂລກຢ່າງສະຫງ່າຜ່າເຜີຍວ່າ ນັບແຕ່ວັນທີ 12 ຕຸລາ 1945 ເປັນຕົ້ນໄປ, ປະເທດລາວໄດ້ຮັບຄວາມເປັນເອກະລາດຈາກຈັກກະພັດລ່າເມືອງຂຶ້ນຝຣັ່ງ ແລະ ປະເທດລາວຈະບໍ່ຢູ່ໃຕ້ການເປັນຫົວເມືອງຂຶ້ນຂອງຊາດໃດອີກຕໍ່ໄປ. ໃນເວລາແຫ່ງການຕອບໂຕ້ສັດຕູດ້ວຍກຳລັງທະຫານນັ້ນ, ການເຄື່ອນໄຫວການທູດ, ການດຳເນີນແນວທາງການຕ່າງປະເທດຂອງພັກ ແລະ ແນວລາວຮັກຊາດໃນສະຖານະການແບບນັ້ນ, ນອກຈາກສືບຕໍ່ນະໂຍບາຍການທູດທີ່ມີມູນເຊື້ອແນວລາວອິດສະຫຼະແລ້ວ, ນະໂຍບາຍການທູດການຕ່າງປະເທດໃນໄລຍະໃໝ່ ຕ້ອງປັບໄປຕາມສະພາບການຢ່າງຄ່ອງແຄ້ວທັນການ. ພັກເຮົາໄດ້ມີໄຫວພິບຢ່າງແທດເໝາະກັບສະພາບການທີ່ຜັນແປພາຍໃນປະເທດ ແລະ ທ່າອ່ຽງຂອງໂລກ. ສູນກາງແນວລາວຮັກຊາດຈຶ່ງໄດ້ວາງຄຳຂວັນຄື ການຕໍ່ສູ້ປະຕິວັດຂອງກຳລັງແນວລາວຮັກຊາດ ແມ່ນຕໍ່ສູ້ເພື່ອສ້າງປະເທດລາວໃຫ້ເດີນຕາມແນວທາງສັນຕິພາບ, ເປັນກາງ, ບໍ່ຮ່ວມກຸ່ມ, ສ້າງສາຍພົວພັນມິດຕະພາບກັບປະເທດຕ່າງໆໃນໂລກ, ເປັນຕົ້ນແມ່ນປະເທດໃກ້ຄຽງ, ບົນພື້ນຖານຫຼັກການປັນຈັກສິລາ ຫຼື ຫ້າຫຼັກການຢູ່ຮ່ວມກັນໂດຍສັນຕິພາບ ລະຫວ່າງບັນດາປະເທດທີ່ມີລະບອບການເມືອງທີ່ແຕກຕ່າງກັນ. ນະໂຍບາຍການເມືອງຕ່າງປະເທດ ຫຼື ການທູດທີ່ວາງອອກໃນໄລຍະນີ້ ແມ່ນຊຸດທີ່ຖືກຕ້ອງ ແທດເໝາະກັບສະພາບຕົວຈິງຂອງຍຸກໃໝ່. ຈາກການດຳເນີນນະໂຍບາຍການເມືອງການທູດຕາມເສັ້ນທາງນີ້, ພວກເຮົາສາມາດຍາດແຍ່ງການສະໜັບສະໜູນຈາກພາຍນອກໄດ້ຢ່າງເປັນຂະບວນມະຫຶມາ, ພ້ອມທັງມີພິທີເປີດປຶ້ມການທູດ 80 ປີອີກດ້ວຍ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020 5838 9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ ເມືອງໄຊທານີ ນະຄອນຫຼວງວຽງຈັນ.